ສະບາຍດີ, ມາພົບກັບຮັ່ງມີອີກແລ້ວ. ມື້ນີ້ຮັ່ງມີຈະມາອະທິບາຍໃຫ້ທ່ານໄດ້ຮູ້ ແລະ ເຂົ້າໃຈເຖິງສິ່ງສຳຄັນໃນການປ້ອງກັນຄວາມອຸດົມຮັ່ງມີ ແລະ ຄວນມີການວາງແຜນຊີວິດ, ກໍຄືການວາງແຜນທາງການເງິນແນວໃດໃຫ້ມີຄວາມໝັ້ນຄົງ ແລະ ຍືນຍົງ ເພື່ອຕົວທ່ານ ແລະ ຄອບຄົວຂອງທ່ານເອງ. ເພາະຊີວິດຂອງຄົນເຮົາຕ້ອງພົບກັບຄວາມສ່ຽງຮອບດ້ານ, ບໍ່ມີໃຜຮູ້ວ່າໃນອະນາຄົດ ເຫດການທີ່ບໍ່ຄາດຄິດຈະເກີດຂຶ້ນກັບເຮົາເມື່ອໃດ ທີ່ກໍ່ໃຫ້ເກີດຄວາມເສຍຫາຍ ແລະ ການສູນເສຍ, ເປັນຕົ້ນແມ່ນອຸບັດຕິເຫດ ຫຼື ຄວາມເຈັບປ່ວຍ ທີ່ອາດຈະເກີດກັບທ່ານ ຫຼື ຄອບຄົວເມື່ອໃດກໍໄດ້. ສະນັ້ນ, ການວາງແຜນທາງການເງິນ ຫຼື ຈັດສັນແບ່ງສັດສ່ວນທາງການເງິນ ຈຶ່ງເປັນສິ່ງທີ່ຕ້ອງຄວນຄຳນຶງ ເພື່ອກຽມໂຕຮັບມືກັບເຫດການບໍ່ຄາດຄິດທີ່ອາດຈະເກີດຂຶ້ນໂດຍບໍ່ທັນໄດ້ຕັ້ງຕົວໄວ້ລ່ວງໜ້າ, ເພື່ອຫຼຸດຜ່ອນໂອກາດທີ່ຈະເກີດຄວາມເສຍຫາຍໃຫ້ຢູ່ໃນລະດັບທີ່ສາມາດຍອມຮັບໄດ້. ເຊິ່ງຮັ່ງມີຈະມາແນະນຳເຄື່ອງມືໃນການປ້ອງກັນຄວາມອຸດົມຮັ່ງມີໃນເບື້ອງຕົ້ນ, ປະກອບມີການວາງແຜນປະກັນໄພ ແລະ ການວາງແຜນກະສຽນ. ເຄື່ອງມືໃນການປ້ອງກັນຄວາມສ່ຽງທີ່ສາມາດເຫັນໄດ້ໃນປັດຈຸບັນກໍຄື ການປະກັນໄພໃນການໃຫ້ຄວາມຄຸ້ມຄອງ ແລະ ຫຼັກປະກັນຄວາມໝັ້ນຄົງໃນຊີວິດ ແລະ ຊັບສິນ. ການຊື້ປະກັນໄພເປັນການລົງທຶນຢ່າງໜຶ່ງ, ອາດມີຫຼາຍທ່ານຍັງສົງໄສ ເນື່ອງຈາກບໍ່ເຄີຍເຫັນຜົນຕອບແທນທີ່ຊັດເຈນຈາກການເຮັດປະກັນໄພ. ສ່ວນຫຼາຍແລ້ວ, ຄົນເຮົາມັກຈະຊື້ຍ້ອນຖືກບັງຄັບຕາມລະບຽບການ ເຊັ່ນ ປະກັນໄພລົດ, ແຕ່ຄວາມຈິງແລ້ວ, ການຊື້ປະກັນໄພຖືເປັນການລົງທຶນຢ່າງໜຶ່ງທີ່ບໍ່ຄວນເບິ່ງຂ້າມ, ເພາະມັນເປັນການຖ່າຍໂອນຄວາມສ່ຽງໃຫ້ກັບຜູ້ອື່ນ, ເຊິ່ງແມ່ນບໍລິສັດປະກັນໄພນັ້ນເອງ, ໂດຍຈະຊ່ວຍໃຫ້ທ່ານຫຼຸດຜ່ອນຄ່າໃຊ້ຈ່າຍ ແລະ ເວລາຕໍ່ກັບຄວາມເສຍຫາຍທີ່ເກີດຂຶ້ນ. ປັດຈຸບັນ, ຜະລິດຕະພັນປະກັນໄພມີຫຼາກຫຼາຍປະເພດ, ເປັນຕົ້ນແມ່ນປະກັນໄພລົດ, ປະກັນໄພທີ່ຢູ່ອາໄສ, ປະກັນໄພສຸຂະພາບ, ປະກັນໄພຊີວິດ, ປະກັນໄພການເດີນທາງ ແລະ ອື່ນໆ. ເຊິ່ງວ່າການຈະຊື້ປະກັນໄພໃດໜຶ່ງນັ້ນ, ແມ່ນອີງໃສ່ຄວາມສາມາດໃນການຈ່າຍຄ່າທຳນຽມປະກັນໄພ ແລະ ຄວາມຈຳເປັນຂອງແຕ່ລະບຸກຄົນ. ເຫັນໄດ້ວ່າການວາງແຜນປະກັນໄພແມ່ນເປັນເຄື່ອງມືໃນການປ້ອງກັນຄວາມຮັ່ງມີຢ່າງໜຶ່ງທີ່ມີຄວາມສຳຄັນ, ເພາະການປະກັນໄພເປັນວິທີປ້ອງກັນການສູນເສຍທາງການເງິນໃນຮູບແບບໜຶ່ງຂອງການບໍລິຫານຄວາມສ່ຽງທີ່ອາດຈະເກີດຂຶ້ນກັບຊັບສິນ ແລະ ຊີວິດຂອງທ່ານ, ເພື່ອປ້ອງກັນຄວາມສ່ຽງຈາກຄວາມສູນເສຍທີ່ບໍ່ຄາດຄິດ. ທັງໝົດທີ່ກ່າວມານີ້ແມ່ນຄັດຈາກປຶ້ມເປີດໂລກແຫ່ງການລົງທຶນຕອນ ເສັ້ນທາງສູ່ຄວາມອຸດົມຮັ່ງມີ. ສຳລັບທ່ານໃດທີ່ສົນໃຈຂໍ້ມູນເພີ່ມເຕີມ, ສາມາດອ່ານໄດ້ທີ່ປຶ້ມເຫຼັ້ມດັ່ງກ່າວ. ແລ້ວເຮົາມາພົບກັນໃໝ່ໃນອີກຄັ້ງຕອນຕໍ່ໄປ, ຕອນປ້ອງກັນຄວາມອຸດົມຮັ່ງມີກັບການວາງແຜນກະສຽນ. ສຳລັບຕອນນີ້, ຂ້າພະເຈົ້ານາງຮັ່ງມີ ຂໍກ່າວຄຳວ່າສະບາຍດີ.